ສະບາຍດີພີ່ນ້ອງ ມື້ນີ້ມາພົບກັບຜູ້ຂ້າເຊັ່ນເກົ່າເຊັ່ນເຄີຍ ບ່າວເບັນ Channel ພີ່ນ້ອງ. ມື້ນີ້ເຮົາກໍຊິພາທຸກຄົນມາກິນເນາະ ນີ້ ຕຳບັກຫຸ່ງໃສ່ກະໂປະປາພີ່ນ້ອງ ກໍມີໃບຊະພູພ້ອມພີ່ນ້ອງ. ນີ້ໆ ແຊບໆໂລດພີ່ນ້ອງ ມື້ນີ້ ມາ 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 ບໍ່ເວົ້າຫຼາຍຢາຍຫ່າງພີ່ນ້ອງ ມາ ມາກິນກັບບ່າວເບັນ Channel ນຳກັນພີ່ນ້ອງ ມາ. ນີ້ ຜັກກາດແດ່ພີ່ນ້ອງ ໃບຊະພູພ້ອມພີ່ນ້ອງ. ນີ້ ນີ້ພີ່ນ້ອງ ນີ້ພີ່ນ້ອງ ເຫັນຢູ່ບໍ່ພີ່ນ້ອງ? ນີ້ ແຊບພີ່ນ້ອງ ນີ້. ເວົ້າຫຼາຍຢາຍຫ່າງພີ່ນ້ອງ ມາ ໃສ່ເລີຍພີ່ນ້ອງ. ບັນຍາກາດກໍຫຼັງຝົນຕົກພີ່ນ້ອງ ຕອນນີ້ກໍຍັງຕົກຢູ່ພີ່ນ້ອງ ບໍ່ແຮງພີ່ນ້ອງ ສາມາດຖ່າຍຄລິບໄດ້ພີ່ນ້ອງ. ມາພີ່ນ້ອງມາ. ຖົ່ວງອກພີ່ນ້ອງ. ເປັນຈັ່ງໃດເດ້ພີ່ນ້ອງ ທາງບ້ານເຮົາ ດຳໄຮ່ດຳນາແລ້ວລະບໍ່ພີ່ນ້ອງ? ຂຶ້ນແຕ່ພັກທ່ຽງເນາະພີ່ນ້ອງເນາະ. ໂອ້ ບ້ານເຮົາ ຕຳບັກຫຸ່ງປີ້ງໄກ່ ໂອ້ຍ ແນວແຊບພີ່ນ້ອງເອີຍ. ແຊບອີ່ຫຼີເນາະ ຕຳເອງເດ້ພີ່ນ້ອງເອີຍ. ຫຼັງຈາກມາເຮັດງານພີ່ນ້ອງ ຫຼັງອອກພັກເບຣກ ເຮົາຊິມາເຮັດຄລິບໃຫ້ພີ່ນ້ອງເບິ່ງເລີຍພີ່ນ້ອງ. ຝົນກໍຊິຕົກແດ່ພີ່ນ້ອງເອີຍ ມັນກໍຊິສີຄຶ້ມໆແດ່. ບັນຍາກາດພີ່ນ້ອງ ໃຕ້ຕົ້ນບັກຫຸ່ງພີ່ນ້ອງ ຕຳບັກຫຸ່ງໃຕ້ຕົ້ນບັກຫຸ່ງພີ່ນ້ອງເອີຍ ແມ່ນຄັກຫຼາຍ. ຄັກດີເນາະ. ແຊບຄືກັນພີ່ນ້ອງ ບັກກະທິນກໍມີຢູ່. ຝົນກໍຊິຕົກໜ້ອຍແດ່ເດີພີ່ນ້ອງເອີຍ. ບັນຍາກາດຝົນຕົກລິນພີ່ນ້ອງ. ດຳໄຮ່ດຳນາແລ້ວລະບໍ່ພີ່ນ້ອງ? ຄັກຂະໜາດພີ່ນ້ອງ. ໂອ້ຍ ລືມເຂົ້າໜຽວພີ່ນ້ອງເອີຍ. ໂອ້ ເຜັດໄດ້ໃຈດີເນາະ. ເຫື່ອແຕກເດີພີ່ນ້ອງເອີຍ. ຄັກອີ່ຫຼີ. ຄັກອີ່ຫຼີພີ່ນ້ອງ ສຸດໆ ພີ່ນ້ອງ ສຸດໆ. ພີ່ນ້ອງ ກ່ອນຊິຈົບຄລິບນີ້ກໍຂໍຝາກກົດໄລກົດແຊ ຝາກກົດຕິດຕາມໃຫ້ຊ່ອງບ່າວເບັ້ນ Channel ນຳແດ່ເດີພີ່ນ້ອງເດີ. ໂອ້ ເຜັດຫຼາຍ. ເພື່ອເປັນກຳລັງໃຈໃຫ້ບ່າວເບັ້ນເຮັດຄລິບລົງໃຫ້ພີ່ນ້ອງເບິ່ງອີກຕໍ່ໆໄປເນາະພີ່ນ້ອງເນາະ. ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.